ເລິກອີ່ຫຼີ ຈົນຖອດເກີບເລີຍນະ. ໂອ້ ເຄື່ອງຕົກແລ້ວວະ ລົດທຸກຄົນເດີ ເພື່ອຊິຮອດ ພີ່ນ້ອງທາງບໍລິຄຳໄຊເດ້ ເອົາມາເຮີນີ້. ບ່າວຫຳທອງ ໂດຍ ບ່າວຫຳທອງທີ່ມາຊ່ວຍເຫຼືອນ້ອງພອນ ໄດ້ຮັບເດີເງິນນີ້ເດີ ຂໍຂອບໃຈເຈົ້າຫຼາຍເດີ. ກາບທັກທາຍສະບາຍດີຍາມເຊົ້າ FC ທຸກຄົນ. ວິດີໂອນີ້ເຮົາກະອອກແຕ່ເມືອງຊົນນະບູລີ ມຸ່ງໜ້າຂຶ້ນສູ່ເມືອງວິລະບູລີ ໄປຈຸດຊຸມເມືອງວັງ ບ້ານນາແອະເນາະທຸກຄົນເນາະ ບ້ານນາແອະ ເມືອງວິລະບູລີ ແຂວງສະຫວັນນະເຂດນະ ເພື່ອນຳເຄື່ອງ ພີ່ນ້ອງທາງບໍລິຄຳໄຊຝາກເຄື່ອງມາໃຫ້ນ້ອງພອນ ຜູ້ພິການແຕ່ເກີດນະທຸກຄົນເນາະ ແລະກະບ່າວຫຳທອງເນາະ ຢູ່ບ້ານຫຼັກ 35 ເມືອງຈຳພອນ ເມືອງຈຳພອນທຸກຄົນ ຝາກເງິນມາຈຳນວນ 1 ລ້ານກີບນະ. ຫົນທາງກະຄືເຫັນນັ້ນແຫຼະ ລຳບາກທຸກຄົນເອີຍ ໄລຍະທາງກະເກືອບ 300 ກິໂລນະທຸກຄົນນະ ພຸ້ນແຫຼະ ເກືອບ 300 ກິໂລເນາະ. ມື້ນີ້ຈັກຊິຮອດຫຼືບໍ່ ເພາະວ່າສ່ວນຫຼາຍກໍຝົນຕົກ ເອາະຕອນເຊົ້າກໍບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງ ເອາະອັບເດດແຕ່ຍາມຄ່າວໆ ຝົນບໍ່ຕົກເລັກໆນ້ອຍໆນະທຸກຄົນນະເນາະ. ສະພາບເສັ້ນທາງຍາກຫຼາຍໃນລະດູຝົນເນາະ ໃຊ້ເວລາຢູ່ເປັນມື້ພຸ້ນແຫຼະ ໝົດມື້ແລ້ວທຸກຄົນມື້ນີ້ນະ ເດີນທາງຫັ້ນເນາະ ເພື່ອນຳເຄື່ອງແລ້ວກໍເງິນຈຳນວນໜຶ່ງໄປໃຫ້ນ້ອງພອນ ຜູ້ທີ່ເຫຼື້ອມໃສໃຈສັດທາ ຢາກທຳບຸນ ຢາກຊ່ວຍເຫຼືອນ້ອງພອນເນາະ ພິການແຕ່ເກີດຄືເຫັນແຫຼະ ມັນກະຈັກຊິແກ້ໄຂແນວໃດ ພີ່ນ້ອງເອີຍ ຊ່ອຍແນວນີ້ກະພໍໃຫ້ມີກຳລັງໃຈເນາະ ສູ້ຕໍ່ໄປ ລຸຍຕໍ່ໄປທຸກຄົນເອີຍ. ໄປ ສະພາບເສັ້ນທາງ ໂອ້ຍ ຫຍຸ້ງຍາກຫຼາຍທຸກຄົນ ທາງເປັນຂຸມເປັນບໍ່ ເປັນຂີ້ຕົມເນາະ ນີ້ແຫຼະ ສະພາບທາງລະດູຝົນທຸກຄົນເອີຍ ລຸຍເປັນລຸຍ ບຸກເປັນບຸກນະທຸກຄົນນະ. ໂອ້ ຊາວບ້ານເຂົາເຈົ້າກໍຈົນຖອດເກີບມາເລີຍທຸກຄົນ ລຸຍເປັນລຸຍລາວກໍໄດ້ເນາະ. ລະຫວ່າງການເດີນທາງພີ່ນ້ອງທຸກຄົນເນາະ ນີ້ນະຄືເຫັນການສັນຈອນ ໂອ້ໂຫ ເລິກອີ່ຫຼີ ຈົນຖອດເກີບເລີຍນະ. ໂອ້ ເຄື່ອງຕົກແລ້ວວະ ມາແຕ່ເມືອງພຸ້ນບໍ່? ເອີ ມາແຕ່ເຊໂປນ ຂ້ອຍກຳລັງຊິເມືອວິລະ ຂ້ອຍກະ ຢູ່ໃສແດ່ ເປື້ອນຫົວທາງນະ ບໍ່ມີຕິ ມີແຕ່ແນວນີ້ຕິ ຍາກອີ່ຫຼີນີ້. ເອີ ສຸດເລີຍນີ້ລະທາງຫັ້ນເນາະ. ໄປ ເດີນທາງປອດໄພ ເມືອບ້ານເລີຍນະ. ໄປວິລະບໍ່? ເອີ ເມືອເຮັດວຽກ ບໍ່ໃສ່ຕີນນ້ຳ ໂອ້ຍ ບໍ່ລອດດອກນີ້ ໃສ່ໃນນີ້ບໍ່ຢ້ານນີ້. ເອີ ໃສ່ໂລດ. ສະພາບທາງຄືເຫັນແຫຼະ ຍາມລະດູຝົນທຸກຄົນເອີຍ ເພື່ອຊິຮອດທາງເລກ 9 ເນາະ ຮອດທາງເລກ 9 ກໍສະດວກສະບາຍ ແຕ່ວ່າຖ້າຝົນຕົກກໍບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງເນາະ ແຕ່ຖ້າມັນບໍ່ຕົກຊິອັບເດດໃຫ້ພີ່ນ້ອງເບິ່ງຄ່າວໆ ເພາະວ່າໄລຍະທາງມັນໄກຫຼາຍນະທຸກຄົນນະ ເຮັດໃຫ້ສະພາບຍາມຝົນນີ້ລຳບາກຫຼາຍ ຄືເຫັນນັ້ນແຫຼະ ດັ່ງທີ່ເຫັນນີ້ແຫຼະເນາະ ໃນຄລິບທີ່ເຮົາໄດ້ອັດໄປຫຼາຍໆຄັ້ງແລ້ວນະ ບາງຄັ້ງກໍບໍ່ໄດ້ອັດໃຫ້ພີ່ນ້ອງເບິ່ງສະພາບເສັ້ນທາງເພື່ອຊິໄປຮອດບ້ານນ້ອງພອນເນາະ. ການເດີນທາງ ຄ່າເດີນທາງເຮົາກໍບໍ່ໄດ້ນຳ ແຕ່ກະດີໃຈທີ່ມີຄົນຢາກຊ່ອຍເຫຼືອນ້ອງ ພາລະກິດເຮົາຕ້ອງໄດ້ໄປທຸກຄົນເອີຍ ເນາະ. ສະພາບເສັ້ນທາງກໍຄືເຫັນນັ້ນແຫຼະ ລຸຍເປັນລຸຍ ບຸກເປັນບຸກ ລົດກໍບາງເທື່ອກໍໄດ້ເຄັ່ງໂຊລົດຕະຫຼອດນະທຸກຄົນນະ ລີນຍອດຕະຫຼອດເນາະ ເພາະວ່າລະດູຝົນນີ້ ໂອ້ຍ ລົດອຸປະສັກໝຸ່ນ ມີປີປຸ້ນໄດ໋ທຸກຄົນເອີຍເນາະ. ຫົນທາງຍັງຍາວໄກ ລຸຍຕໍ່ໄປເລື້ອຍໆທຸກຄົນ. ເດີນທາງໝົດມື້ມື້ນີ້ໜ້າຈະບໍ່ຮອດທຸກຄົນເອີຍ ເພາະວ່າຝົນຕົກໜັກເນາະ ສະພາບເສັ້ນທາງກໍລຳບາກ ເຮັດໃຫ້ພຸ້ນແຫຼະ ຢ້ານເປັນມື້ອື່ນເຊົ້າ ຫຼື ສາຍໆມື້ອື່ນ ຈະຕ້ອງໄດ້ຮອດນະ ເພາະວ່າຫົນທາງນີ້ຍາກຫຼາຍກວ່າມື້ກ່ອນ ເຮົາໄປເຮົາມາ ແຕ່ກໍຄືເວົ້ານັ້ນແຫຼະເນາະ ທ້ອງຊົນນະບົດແບບນີ້ແຫຼະທຸກຄົນເອີຍ ລຸຍເປັນລຸຍ ສາຍລຸຍ ເດີນທາງຄົນດຽວມື້ນີ້ ຫົນທາງຍາວໄກເນາະ 200 ປາຍ ເກືອບ 300 ກິໂລນະທຸກຄົນນະ. ບຸກເປັນບຸກ ຫົນທາງກໍລຳບາກ ດັ່ງທີ່ທ່ານເຫັນເນາະ. ໃຊ້ແຕ່ເກຍໜຶ່ງເກຍສອງ ທຸກຄົນເອີຍ ແພ້ແຕ່ລົດແຕ່ລາງເນາະ. ລຸຍເປັນລຸຍ ບຸກເປັນບຸກ. ໝົດລົດທຸກຄົນເດີ ເພື່ອຊິຮອດເນາະ. ຕອນນີ້ກໍ 6 ໂມງ 6 ໂມງ 2 ນາທີນະທຸກຄົນນະ. ໂອ້ ລູດຢູ່ເນາະ. ເດີ ເພື່ອຊິຮອດທຸກຄົນເດີ. ຈັກຊິລອດບໍ່ລອດແລ້ວລົດໃນຕໍ່ໄປນີ້ເນາະ. ເພາະວ່າທາງຂີ້ຕົມຫຼາຍນະທຸກຄົນນະ ແພ້ແຕ່ໂຊມັນຂີ່ເທີເຄັ່ງໂຊເລີຍ. ຈັ່ງນັ້ນກໍໄດ້ຕັດໂຊແລ້ວທຸກຄົນນະ. ພາບລົດ ລູດທຸກຄົນນະ. ໂອ້ ເຮົາເດີນທາງມາມື້ວານນີ້ມັນຄ່ຳນະເນາະ ກໍເລີຍເຮັດໃຫ້ເຮົາມາໄຮ່ກໍບໍ່ທັນ ເພາະວ່າມາຮອດພີ້ກໍຄ່ຳ ເຮົາກໍເລີຍຫາທີ່ພັກ. ມື້ຕໍ່ມາເຮົາກໍມາຕໍ່ອີກເນາະທຸກຄົນເນາະ. ຄືເຫັນແລ້ວສະພາບການເດີນທາງມັນກໍທາງຫຍຸ້ງຍາກເນາະ ເຮັດໃຫ້ຊັກຊ້າລົງໄປທຸກຄົນເດີເນາະ. ເລີກກໍບໍ່ເປັນຫຍັງເນາະ ກໍດີໃຈນຳນ້ອງພອນຢູ່ ແລ້ວກໍຄອບຄົວເພິ່ນ ທີ່ມີຜູ້ໃຫຍ່ໃຈບຸນຊ່ອຍເນາະ. ນີ້ກໍຄືວ່າແຫຼະ ມີພີ່ນ້ອງທາງຫຼັກ 20 ພາກເຄື່ອງມາໃຫ້ແຕ່ພຸ້ນແຫຼະທຸກຄົນເອີຍ ແຕ່ດົນເຕີບເນາະ ແຕ່ເຮົາກໍບໍ່ໄດ້ເວລາມານີ້ເນາະ. ກໍບໍ່ຮູ້ວ່າມັນແມ່ນຫຍັງ ເພິ່ນວ່າເຄື່ອງນຸ່ງນະ ມາໃຫ້ນ້ອງພອນເພິ່ນ ແລ້ວກໍບ່າວຫຳທອງເນາະ ຢູ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ຄົນເພິ່ນກໍມີໃຈບຸນ ໂອນເງິນເຂົ້າບັນຊີຂ້ອຍເນາະ ເອົາມາໃຫ້. ດຽວເຮົາໄປກັນເລີຍທຸກຄົນ ຄືຊິຢູ່ເຮືອນຢູ່ ເບິ່ງຄວັນໄຟກຸມໂກຢູ່ນະ. ໄດ້ ໂອ້ຍ ລຸງ ພີ່ນ້ອງມາແຕ່ວ່າ ສະບາຍດີ ສະບາຍດີ. ໂອ້ ສະບາຍດີ ສະບາຍດີ. ຄືຄຸ້ນໆ ແມ່ນທາງລົງນະບໍ່? ແມ່ນ ເຮົາຫາກໍມານີ້ ຫາກໍມານີ້. ມາລິນກໍຄູ່ເພິ່ນ ເພິ່ນ ມາລິນ ເອົາເຄື່ອງມາໃຫ້ນ້ອງພອນ. ສະບາຍດີນ້ອງພອນ. ໂດຍ ສະບາຍດີ ສະບາຍດີ. ປີໜ້າສະບາຍ. ແກະເບິ່ງດູນີ້ນະ ພີ່ນ້ອງທາງບໍລິຄຳໄຊເດ້ເອົາມາໃຫ້ນີ້ ເພິ່ນພາກມາ. ເຮົາກະມັນຖືກຍາກເນື່ອງຈາກຝົນຕົກ ກໍເລີຍເອົາ ໃຫ້ເຂົາເຈົ້າຝາກມາທາງອັນນະ ທາງອະນຸສິດເມືອງວັງນີ້ ບ້ານແກ້ວວິໄລສາຂາ ແລ້ວກະເຮີເຂົາເອົາໄວ້ເຮີ ວ່າເຮົາກະກັບເມືອແລ້ວກໍບໍ່ໄດ້ມາ ບໍ່ແຮງຫຼາຍມື້ເຕີບເນາະ. ໂອ້ ເມືອບ້ານເນາະ ລາວວ່າພາກເຄື່ອງນຸ່ງມາເຮີລາວວ່າ ຈັກຊິພໍດີຫຼືບໍ່ວ່າ. ແມ່ນ ນີ້ລະມາຮອດມາເຖິງເລີຍທຸກຄົນເລີຍເນາະ ເຮົາກໍເດີນທາງມາໄກ ມື້ວານນີ້ມັນຄ່ຳແລ້ວ ເມື່ອຍອີ່ຫຼີບໍ່ໄຫວ ເລີຍຫາທີ່ພັກກ່ອນ ແລ້ວກໍມື້ເຊົ້າກໍເດີນທາງມາຕໍ່ອີກ. ລາວວ່າເຄື່ອງນຸ່ງ ເຈົ້າ ມັນແມ່ນເຄື່ອງຫຍັງນະ ເຮົາກໍບໍ່ໄດ້ແກະເບິ່ງເລີຍເນາະ ເອົາໃນຊິດໃຫ້ເຂົາເຈົ້າເອົາໄວ້ ລາວກໍຫໍ່ຄັກ ແກະເອົາເລີຍແຫຼະ ແກະກໍມີເປັນ ກໍມີເຄີຍແກະຈັກເທື່ອ ບໍ່ເຄີຍແກະ ເຄີຍໄດ້ບໍ່? ມີເຄີຍໄດ້ ມີເຄີຍແກະ ແລ້ວກໍພ້ອມມັນ ບ່າວຫົງທອງເນາະ ເພິ່ນກໍຢາກຊ່ວຍເຫຼືອນະພີ່ນ້ອງນະ ເງິນຈຳນວນ 1 ລ້ານກີບເນາະ ລາວໂອນມານະ ກໍບໍ່ໄດ້ຄ່າເດີນທາງ ກໍບໍ່ເປັນຫຍັງພີ່ນ້ອງ ຄະແນນມີຜູ້ຢາກຊ່ອຍລາວເນາະ ຜູ້ລະເລັກຜູ້ລະນ້ອຍຊ່ອຍດຽວ ກໍເລີຍພໍດີເປັນສອງແບບເລີຍນະນີ້ ທັງເອົາເຄື່ອງນຸ່ງມາພ້ອມ ເອົາມີດໄດ້ຕັດເອົາເລີຍ ມີດຕັດເອົາເລີຍ ນີ້ ເຂົາກໍຫໍ່ຢ່າງດີ ຄືຊິແມ່ນມັນ ຢ້ານມັນປຽກ ຢ້ານມັນເປະນີ້ແຫຼະ ຍາມຝົນ ວ່າແລ້ວຄັນຮອດສາຂາເຂົາແລ້ວ ເຂົາເຈົ້າກໍຕິດຕື່ມໄດ໋ ຕິດຕື່ມເລີຍ ເພື່ອຄວາມຮອບຄອບລະອຽດເນາະ ດີໃຈບໍ່ນ້ອງພອນ ດີໃຈບໍ່? ຮະ? ໂດຍ ດີໃຈ ດີໃຈ ບອກວ່າ ແລ້ວແລ້ວດຳນານະ ແລ້ວ ແລ້ວ ແລ້ວແຫຼະ ແລ້ວແຫຼະ ຈົນດຳ ອອກໄປຢູ່ໃນຖຽງ ເອົາ ຕາກຝົນຕາກແດດຢູ່ແຕ່ມື້ມາແລ້ວ ເຄີຍຢູ່ແຕ່ໃນເຮືອນ ໄປເປີດໂລກກວ້າງນີ້ໃນນາເນາະ ບໍ່ນ້ອງພອນ ຮະ? ໄປເປີດໂລກກວ້າງຢູ່ນາ ໂດຍ ລູກສາວຫຼ້າລາວໄດ໋ນີ້ພີ່ນ້ອງເອີຍເນາະ ລູກສາວຫຼ້າແມ່ມິກ ແມ່ມິກທອງ ຫຼາຍຄົນກໍຄອມເມັນເນາະ ມັນບໍ່ມີອັນ ເຮືອນເຈົ້ານີ້ ແບບລູກສາວເຈົ້າຜູ້ນັ້ນກໍບໍ່ມີບໍ່ ບັນຊີທະນາຄານອີ່ຫຍັງນະ ບໍ່ມີບໍ່ ລາວບໍ່ໄດ້ເປີດບໍ່? ບໍ່ມີ ອັນ ບໍ່ມີບໍ່? ລູກຊາຍຂ້ອຍມາແຕ່ສະຫວັນມື້ນີ້ແຫຼະ ລາວເວົ້າ ມັນເວົ້າລະພາຂ້ອຍໄປເປີດຢູ່ວິລາ ຢ່າມັນຍາກ ບາງເທື່ອເຮົາກໍ ຄັນວ່າເຮົາຢາກ ຄັນເຂົາຢາກຊ່ອຍເທົ່າໜ້າມັນກໍງ່າຍຫັ້ນນະ ໂດຍ ຄັນມັນບໍ່ຫຼົງບໍ່ຫຼາຍ ເຮົາກໍບໍ່ສາມາດມາໄດ້ ຄືເວົ້າແຫຼະທຸກຄົນເດ້ ຫົນທາງມັນກໍໄກ ໃຊ້ເວລາຢູ່ໝົດມື້ ຕັ້ງແຕ່ 6 ໂມງເຊົ້າອອກມາ ຝົນຕົກຮ່ຳ ເລີຍມັນບໍ່ຮອດບັດນີ້ ເຄື່ອງນຸ່ງ FC ຝາກມາໃຫ້ນ້ອງພອນນີ້ເດີ ຄັນລາວວ່າໂຕເລີເປັນຕານຸ່ງກໍນຸ່ງ ໂຕເລີບໍ່ເປັນຕານຸ່ງກໍບໍ່ເປັນຫຍັງ ເດີ ນີ້ເດີ ຂອບອົກຂອບໃຈ ຫຼາຍໆ ພີ່ນ້ອງທາງແຂວງບໍລິຄຳໄຊເດີ ພີ່ນ້ອງທາງແຂວງບໍລິຄຳໄຊເດີ ເພິ່ນກໍມີໄດ້ໃຫ້ບົ່ງຊື່ສຽງແຫ່ງນ້ຳເນາະ ກຳລັງເຮັດກິນຫຍັງນະ ຕົ້ມໜໍ່ໄມ້ບໍ່? ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ ເອົ້າ ເດົາກໍຖືກອີ່ຫຼີ ສົ່ງຝາກໄປໃຫ້ອ້າຍເພິ່ນຢູ່ເຕົາຖ່ານຢູ່ເມືອງໝຸ່ນ ບໍ່ພໍດີກໍແມ່ນຸ່ງກໍໄດ້ ຄັນພໍດີແມ່ກະ ເຄື່ອງຈະເປັນເຄື່ອງຜູ້ຍິງນະ ເສື້ອສູດຜູ້ຍິງ ນີ້ແຫຼະພີ່ນ້ອງເອີຍ ພີ່ນ້ອງທາງບໍລິຄຳໄຊ ພໍດີກັບແມ່ ເລີະເບິ່ງ ບາງເທື່ອມັນບໍ່ພໍດີກະ ໃຜຈະນຸ່ງກໍໄດ້ນະ ລາວວ່ານະ ຖືກໃຈ ຖືກໃຈບໍ່? ນຸ່ງໄດ້ບໍ່? ມີແຕ່ໃຫ້ແມ່ລະນຸ່ງໃຫ້ເນາະລະ ເອີຍ ຂອບອົກຂອບໃຈຫຼາຍໆເດີ ເຈົ້າຄຳເຈົ້າຄູນເດີ ເຄື່ອງກໍຍັງດີດອກ ເຄື່ອງນະ ມັນອັນນີ້ນະ ພໍດີແຫຼະ ພໍດີນ້ອງພອນນະ ອັນນີ້ກໍພໍດີມັນ ຄືວ່າແຫຼະ ລາວກໍລ່າເລີງ ທຸກຄົນໄດ້ມາເຫັນກໍດີໃຈເນາະ ໂດຍ ມື້ກ່ອນກໍບໍ່ເຄີຍມີໃຜມາຖ່າຍເທື່ອ ນີ້ກໍບັງເອີນກາຍມາມື້ນັ້ນກໍໄດ້ເນາະ ບັງເອີນເຫັນ ນີ້ແຫຼະພີ່ນ້ອງເອີຍ ພໍດີຫຼາຍ ກໍຫຼາຍໂຕເຕີບເນາະ ຫຼາຍໂຕເຕີບ ເຂົາກໍປັບໃຫ້ຢ່າງດີເດ້ ຊັ້ນໃນ ພໍດີ ພໍດີນ້ອງພອນ ພໍດີເຊີນີ້ນະ ໄດ້ໄປເລີກກິນມື້ນີ້ນະ ບໍ່ນ້ອງພອນ? ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ແຫຼະ ໜໍ່ໄມ້ ເອົາດຳນາໂຄກກັບໜໍ່ໄມ້ ໜໍ່ໄມ້ ໄປເອົາໜໍ່ໄມ້ນີ້ ໜໍ່ໄມ້ ລືມເບິ່ງອັນນີ້ ດຳຫຼືບໍ່ນີ້ນະ? ດຳແລ້ວເດ້ ຂີ່ລົດມາກໍມີເບິ່ງ ເອົາການ ໂອ້ ນີ້ຫຼາຍໂຕ ນີ້ແຫຼະພີ່ນ້ອງ ມາຮອດມາເຖິງແລ້ວເດີພີ່ນ້ອງເດີ ກະຊັກຊ້າໄດ້ຈັກໜ້ອຍນະ ເນື່ອງຈາກຂ້າພະເຈົ້າກະໄດ້ກັບເມືອບ້ານ ມັນບ້ານໄກເນາະ ດົນໆຈະໄດ້ມາເທື່ອໜຶ່ງ ພໍດີຜູ້ເລີກກະນຸ່ງ ບໍ່ແມ່ນພໍດີນ້ອງພອນກະລະວ່ານະ ໂດຍ ຕາມ ພໍດີແມ່ກໍແມ່ນຸ່ງ ໄດ້ໝົດນັ້ນແຫຼະເນາະ ເຄື່ອງມັນຍັງດີຢູ່ບ່າວເອີຍ ລາວວ່ານະ ເຄື່ອງຕົວນັ້ນຄືຄັກໆເວີຍ ຄືຄົນໄດ້ເງິນເນາະ ຫອມເດ້ ມັນບໍ່ມີໂຊກະຍາວບໍ່ວ່າຕົວ ຫອມບໍ່? ລາວໃສ່ປັບຜ້ານຸ່ມຈັ່ງເນາະ ເຂົາໃສ່ຕູ້ຊັກຜ້າມັນຫອມໄດ໋ ນີ້ແຫຼະ ມາຮອດມາເຖິງແລ້ວ ນີ້ກໍຄືສະພານບຸນໜຶ່ງເດີພີ່ນ້ອງ ມື້ນີ້ມາສອງສະພານບຸນເນາະ ຜູ້ໜຶ່ງນະຄືບ່າວຫຳທອງເນາະ ຫຼືທ້າວຫຳທອງນະ ຢູ່ບ້ານຫຼັກ 35 ເພິ່ນຝາກເງິນມາ ໂອນເງິນມາໃສ່ບັນຊີຂ້ອຍນີ້ແຫຼະ ຈຳນວນ 1 ລ້ານກີບ ກະເພິ່ນກໍບໍ່ໄດ້ໃຫ້ຄ່ານ້ຳມັນເລາະ ນ້ຳມັນລົດຫຍັງ ກໍບໍ່ເປັນຫຍັງ ກະ ອັນນີ້ກໍຢາກຊ່ອຍເຫຼືອຢູ່ແລ້ວນະ ບໍ່ເປັນຫຍັງ ກະບໍ່ມີແນວຝາກແນວຕ້ອນ ມື້ນີ້ກໍໄດ້ແຕ່ເງິນເດີທຸກຄົນເດີ ດຽວຊິມອບເງິນໃຫ້ແມ່ລາວເລີຍເນາະ. ເຈົ້ານັ້ນເອົາເຂົ້າມາໃຫ້ລາວນີ້. ເອີເດ້ ຂ້ອຍຊ່ວຍລາວຫັ້ນ ເປົາໜຶ່ງແລ້ວ. ເຂົ້ານັ້ນກໍບໍ່ໄດ້ພໍກິນບໍ່ນ້ອງພອນນະ? ບໍ່ຫັ້ນນະ ຂ້ອຍຊ່ວຍເປົາໜຶ່ງແລ້ວມື້ນີ້. ເອົາມາແຕ່ພຸ້ນນະ ບໍ່ໄກໆພຸ້ນນະ. ເອີ ເຈົ້າພີ່ນ້ອງລາວແຫຼະ ເອົາມາຊ່ອຍ ເອົາມາເຮີ. ມັນລືມເຄີຍດຽວແລ້ວ ມັນເປັນວ່າຖິ້ມກັນບໍ່ໄດ້ເຮົາກະ ໝູ່ຍາດຕິພີ່ນ້ອງກັນ ລົດໄຖໄຖນາ. ແຕ່ວ່າທຸກປີນີ້ຈະເວົ້າເຮົາ ຈັກເຮັດແນວເລີຍເນາະ. ຊ່ອຍເຫຼືອດຽວເນາະ. ເຂົ້າເຮົາເປົາໜຶ່ງ ເຂົ້າສານເປົານະ. ເອີ ລາວເຂົ້າມາເຮີນ້ອງພອນນີ້ນີ້ເນາະ. ໂອ້ ພີ່ນ້ອງເອີຍເນາະ ນີ້ລະມາຮອດມາເຖິງແລ້ວທຸກຄົນເອີຍ ເຮືອນລາວນ້ອງພອນກໍໄດ້ເນາະ. ມັນມີພີ່ນ້ອງລາວເອົາເຂົ້າມາເຮີ ສະແດງວ່າເຂົ້ານີ້ກໍບໍ່ກຸ້ມກິນແຕ່ລະປີນະ. ໂດຍ. ເອີ ໜ້ານະ ຫຼັກໆນະ ໜ້າຕີນບ້ານເຮີນ້ອຍເຮີດຽວນີ້ບໍ່? ໄດ້ຮອດບໍ່ 30 ຊອບນະ? ປີໃດກໍໄດ້ 20 ປາຍ. ເອີ ງາມຊ່ຳໃດກໍແນວໜ້າຫອມເນາະ ເຮັດເລີຍກໍຊ່ຳນັ້ນ. ຊ່ຳນັ້ນກໍຊ່ຳນັ້ນແຫຼະ ແຕ່ມັນຫອມງາມກະ ເອີ ມັນກວ້າງກໍເລີຍໄດ້ຫຼາຍຢູ່ດອກ. ເພິ່ນໂອນມາໄດ້ບໍ່? ໄດ້ ເຂົາວ່າບໍ່ເປັນຫຍັງດອກ. ນີ້ແຫຼະເຮືອນລາວກັບພີ່ນ້ອງ ບໍ່ໄດ້ເຍີປາເລີເນາະ ຜູ້ເລີຢາກຊ່ອຍເຫຼືອ ຢາກທຳບຸນ ຫຼືວ່າຢາກຊ່ອຍເຫຼືອລາວອີ່ຫຼີຫຼໍ ກໍມາໂລດທຸກຄົນເລີຍ ທີ່ບ້ານນາແອະເນາະ ເມືອງວິລະບູລີ ແຂວງສະຫວັນນະເຂດ ຈຸດຊຸມເມືອງວັງ. ແຕ່ຫ່າງໄກແຕ່ເທດສະບານເມືອງວິລະບູລີມາຮອດພີ້ກະປະມານ 40 ກິໂລນະ ຮອດບ້ານເກດວິໄລ 38 ເນາະ ມານີ້ 40 ຫຼື 42 ກິໂລນີ້ແຫຼະທຸກຄົນ. ແຕ່ວ່າສະພາບທາງນີ້ຍາກໄດ໋ ໃຊ້ເວລາຢູ່ 2 ຊົ່ວໂມງເຄິ່ງ ຫຼື 3 ຊົ່ວໂມງເນາະ ແຕ່ເມືອງວິລະບູລີມາພີ້. ແຕ່ເສັ້ນທາງເລກ 9 ມານີ້ ມື້ວານນີ້ບ່າຍໂມງປາຍເນາະ ທີ່ຂ້ອຍຮອດທາງເລກ 9 ທາງແວ່ນາບໍ່ເນາະ ພັກກິນເຂົ້າທ່ຽງຢູ່ຫັ້ນ ກິນເຂົ້າເປະກິນເຝີເນາະ ມາຮອດພີ້ກໍພໍດີມືດ 7 ໂມງຍັງ. ທາງມັນຍາກ ທາງມັນຍາກ ບໍ່ ຝົນຕົກ ຝົນຕົກ ຝົນຕົກຫ້າມທາງແຫຼະ ເຮົາແລ່ນໄວບໍ່ໄດ້ບາດນີ້. ໂດຍ ທາງມັນເປັນຂຸມເດ້ເນາະ. ຄັນແມ່ນຍາມແລ້ງກໍສະບາຍ. ນີ້ເດີ ມາຮອດມາເຖິງເດີ ບ່າວຫຳທອງເນາະ ບ້ານຫຼັກ 35 ນີ້ແຫຼະ ເມືອງຈຳພອນ ແຂວງສະຫວັນນະເຂດເນາະ. ເພິ່ນກະເຮັດວຽກຢູ່ເຊີແຫຼະພີ່ນ້ອງເອີຍເນາະ. ເພິ່ນກໍຢາກຊ່ອຍເຫຼືອຫຼາຍກວ່ານີ້ຢູ່ ແຕ່ໃຫ້ຊ່ຳທ່າແຮງມີແລ້ວກັນເນາະ. ຈຳນວນ 1 ລ້ານກີບທຸກຄົນ. 10 ນະ ເດີ ຮອດເດີ ຮອດ ຮັບມາເຖິງແລ້ວພີ່ນ້ອງເອີຍ. ບ່າວຫຳທອງ. ໂດຍ. ບ່າວຫຳທອງທີ່ມາຊ່ວຍເຫຼືອນ້ອງພອນ ໄດ້ຮັບເດີເງິນນີ້ເດີ ຂໍຂອບໃຈເຈົ້າຫຼາຍໆເດີ ຂໍໃຫ້ສຸຂະພາບເຂັ້ມແຂງ ໃຫ້ແຂງແຮງທຸກຕົນທຸກຄົນເດີ ຕໍ່ໄປເດີ ຊ່ອຍເຫຼືອນ້ອງພອນເດີ ເປັນສະພານບຸນໃຫ້ນ້ອງພອນ ທັງບ່າວພູພ້ອມໄດ໋ ບ່າວພູກໍຢູ່ດີມີແຮງປີຕໍ່ໄປໄດ໋ ການງານກໍຮຸ່ງເຮືອງໄດ໋ ບ່າວພູເອີຍ. ມາຮອດມາເຖິງແລ້ວພີ່ນ້ອງເອີຍເນາະ ເພິ່ນກໍໃຫ້ໄຊໃຫ້ພອນນະ ເພິ່ນກໍບໍ່ໄດ້ນົບບໍ່ໄດ້ໄຫວ້ ເນື່ອງຈາກວ່າຈັບເງິນຢູ່ນະພີ່ນ້ອງ ບໍ່ເປັນຫຍັງເນາະ. ນີ້ມາຮອດມາເຖິງແລ້ວເດີພີ່ນ້ອງເອີຍ ຄືເຫັນນັ້ນແຫຼະ ໜ້າຊ່ວຍເຫຼືອ ໜ້າຊ່ວຍເຫຼືອເພື່ອນມະນຸດດ້ວຍກັນ ເຮືອນຫຼັງກໍບໍ່ໄດ້ໃຫຍ່ພີ່ນ້ອງເອີຍ ຄືເຫັນແຫຼະເນາະ. ຖ້າວ່າເປັນໄປໄດ້ມີທຶນມີຮອນເນາະ ເຮັດເຮືອນຫຼັງນັ້ນ ເຮັດຕ່ຳໆຫັ້ນນະ ໃຫ້ຫ້ອງນ້ຳຕິດເລີຍເນາະ ມັນກໍຊິງ່າຍ. ໂດຍ. ອັນນີ້ນ້ອງກໍຖ່າຍລົງເຮືອນ ຖ່າຍລົງເຮືອນກັບແມ່ກັບເມັນ. ແລ້ວລໍ້ເຂັນລໍ້ຫຍັງນະ ບັດນີ້ມັນຕ້ອງມີລໍ້ຕີນຢາງ ຫຼືວ່າໂຕໄຟຟ້າຫັ້ນເນາະ ຖ້າເປັນໄປໄດ້ເນາະ. ເອີ ຖ້າເປັນໄປໄດ້. ລໍ້ໂຕເລດນີ້ມັນມີຢູ່ເນາະ ໃນລຸ່ມນີ້ນະ ແຕ່ບໍ່ສາມາດຊຸກໄດ້ໃນດິນບ້ານເຮົາ. ຊຸກບໍ່ໄດ້ແມ່ ມັນແຫ້ງແລ້ວເດ້ ຊຸກກໍມັນຟືດ. ຄືຢຽບຂີ້ດິນແລ້ວໄປມາຄົນຊິຕົກຊ້ຳ. ກ້ອງຂີ້ດິນຊ້ຳໄຂ່ໄກ່ນີ້ກະ ບາງທີລໍ້ຕຳແລ້ວກໍ ອັນນີ້ກໍຈະຕົກໂລດ ມັນຈັບບໍ່ໄດ້ເດ້ ແບບມັນຖິ້ມໂຕໄປໃນນີ້ໂລດ ນ້ອງພອນນະ. ກໍໃຊ້ໃນຍາມແນວທີ່ຂາດແຄນໃນເຮືອນນັ້ນແຫຼະ ຊື້ຫຍັງກໍຊື້ ເງິນກໍໄດ້ເນາະ. ສາທຸ. ຄືເຫັນນັ້ນແຫຼະ. ເອີ ຢູ່ດີມີແຮງໄດ້ ອາຍຸໝັ້ນຂວັນຍືນ ເຂັ້ມແຂງໄດ້ ແຕ່ນີ້ຕໍ່ໄປໄດ້ ທຸກຄົນໄດ້ FC ເອີຍ ມາຊ່ອຍເຫຼືອນ້ອງພອນໄດ້ ທັງບ່າວພູພ້ອມໄດ້ ເປັນສະພານບຸນເຮີກະ ເຮີເຂັ້ມເຮີແຂງໄດ້ ແຕ່ນີ້ຕໍ່ໄປໄດ້ ເຮີໝັ້ນເຮີຍືນໄດ້ ເຮີລ່ຳເຮີລວຍຕໍ່ໄປ. ໂດຍ. ສາທຸ. ດີໃຈບໍ່ນ້ອງພອນ? ໂດຍ. ເລວມາພີ້ ເລວມາພີ້ ດີໃຈບໍ່? ໂດຍ. ເອີ ຈັກເປັນແນວເລີບໍ່ ອັນຜູ້ ພີ່ນ້ອງຝັ່ງໄທວ່າຊິເລື່ອງລໍເຂັນ ຍັງບໍ່ມີຂ່າວໆເລີຍບໍ່ ສາວມອຍເລີຍບໍ່? ມີເຫັນ. ຝັ່ງລາວກໍບໍ່ໄດ້ຕິດຕໍ່ມາຫາເຮົາເລີຍ. ໂດຍ ເພາະວ່າລາວຕິດຕໍ່ຊຸມເຈົ້າໄດ້ເລີຍເດ້ ເຮົາກໍໃຫ້ຕິດຕໍ່ເອງຫັ້ນນະ. ຊິແມ່ນລາວກໍຍັງຄົ້ນຄວ້າຫາເນາະ. ປຶກສາຫາລືກັນ ຊື່ລຸງແດງຫັ້ນໃດ. ໂດຍ ໂອ້ ເພື່ອຊິໄດ້ຕ້ອງໃຊ້ເວລາ ລາວວ່າ. ໂດຍ ເພາະວ່າລຸ້ນນັ້ນມັນກໍຍາກແດ່ ເວົ້າເຖິງທຶນຮອນໄປກໍເນາະ. ໂດຍ ເລື່ອງຢາກຊ່ອຍກໍຢາກຊ່ອຍ. ເຫັນລາວແຊັດມາມື້ນັ້ນວ່າ ຢ່າຝາກຂອງມາໃຫ້ນ້ອງວ່າ ມີໄຊບໍ່ ມີອະນຸສິດບໍ່ ແລະ ລູກສາວຂ້ອຍລະສົ່ງອັນເບີອະນຸສິດໄປໃຫ້ເດ້ ຢູ່ສູນຂອງວັດນີ້ ລາວກໍໂອເຄ ລາວຍົກໂປ້ມາ ແລ້ວກໍສະໝອຍເລີຍ ລາວກໍ ເຂົາຍັງຄົ້ນຄວ້າຫາ ບາງເທື່ອກໍພໍແຮງ. ໂດຍ ຊິພາກເນາະ ບາງເທື່ອກໍໜ້າຈະເປັນຕົກແລງ. ໂດຍ ຊັກກໍເດືອນ 11 ເດືອນ 12 ກໍລາວເວົ້າຢູ່ເດ້ ມື້ນັ້ນລາວເວົ້າລາຄາມັນກໍແມ່ນນ້ອຍ ຢ້ຳແຫຼະ. ໂອ້ ຖ້າຢູ່. ໂອ້ ໂອ້ ນີ້ແຫຼະພີ່ນ້ອງເອີຍເນາະ ມາເຫັນຕົວຈິງກໍລ່າເລີງ ມີຄວາມສຸກ ບໍ່ຕ້ອງນ້ອຍມົກນ້ອຍໃຈຫຼ້າເອີຍ ເຖິງເປັນແນວນີ້ກໍມີຄົນຊ່ອຍສູ້ ຢາກຊ່ອຍເຫຼືອຢູ່. ໂດຍ ໃຫ້ກຳລັງໃຈເດີ ອ້າຍມາກໍເຖິງບໍ່ມີແນວຝາກແນວຕ້ອນ ກໍຄັນບໍ່ໄດ້ມາກໍຊິໄປຫາມາແວ່ຢູ່ ຄັນໄດ້ໂອກາດມາແຖວນີ້ກໍເດີ. ໂດຍ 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 ບໍ່ໄດ້ນັ້ນດອກ ໝົດໃນເຮີ ຍ່າງໄດ້ຄືຄົນປົກກະຕິເຮົານີ້ແຫຼະ. ໂດຍ ເຮົາກໍໄດ້ເນາະ. ໂດຍ ເວລາເຮັດຊົງເທື່ອໜ້າກ່ອນ ຍັງໄປຝາກໃຫ້ ຊຸດນີ້ເອົາໄປໃຫ້ພຸ້ນກ່ອນ ໃຫ້ລູກຊາຍຢູ່ເຕີພຸ້ນແຫຼະ ເຕີປາກເຊໄປເຄືອເມືອງໂຂງພຸ້ນ. ອີຫຍັງ? ເພິ່ນຜູ້ນີ້ເພິ່ນຊິໄປເມືອນັ້ນ ເສຍໝູ່ຄູ່ມັນນະ ໃຫ້ຮັກ. ໂດຍ ໝູ່ມັນໂຕມາດຳນາຊ່ອຍຫັ້ນແຫຼະ ມື້ອື່ນນີ້ມັນເມືອ. ຜູ້ນັ້ນຫັ້ນໃດ. ໂດຍ ເມືອບ່ອນອ້າຍມັນຢູ່ພຸ້ນແຫຼະ. ໂອ້ຍ ແຕ່ຜົມຍາວ. ລາວກໍມາຊ່ອຍເຫຼືອເນາະ. ໂດຍ ຊ່ອຍ ລາວມາຄູ່ປີເນາະ. ລາວກໍຫາກໍມາປີນີ້ແຫຼະ ຫາກໍຮູ້ຈັກກັບລູກຊາຍ. ຮູ້ຈັກກັບລູກຊາຍແລ້ວມາເຮັດພໍ່ເຮັດແມ່. ໂດຍ ບັດນີ້ຊິໄດ້ກັບປະໄດ໋. ໂດຍ ເດີ ໄປດີ ນ້ອງພອນເດີ ເລີກໃຫ້ຢູ່ດີມີແຮງ ສູ້ຕໍ່ໄປເດີ. ໂດຍ ຂໍໂທດເດີ. ໂດຍ ໂອ້ຕາຍ ໂດຍ.